ດ່ວນ ພົບສົບຜູ້ເສຍຊີວິດຄາກອງໄຟທີ່ປ່າຫຍ້າແຄມຂອງຫາດດອນຈັນ. ຈາກເຫດການໄຟໄໝ້ປ່າຫຍ້າທີ່ດອນຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນຕອນບ່າຍຂອງວັນທີ 30 ມັງກອນ 2020 ເຊິ່ງໄຟໄດ້ລຸກລາມໄໝ້ ແລະ ລາມຢ່າງໄວວາ. ເຈົ້າໜ້າທີ່ດັບໄຟ ແລະ ອາສາກູ້ໄພ ຕ້ອງໃຊ້ເວລາຫຼາຍຊົ່ວໂມງໃນການເຂົ້າມອດໄຟ, ເຊິ່ງເປັນໄປດ້ວຍຄວາມຍາກລຳບາກ. ພາຍຫຼັງໄຟໄໝ້ໄດ້ດັບລົງ, ທາງເຈົ້າໜ້າທີ່ໄດ້ກວດສອບຕາມສະຖານທີ່ດອນຈັນທີ່ຖືກໄຟໄໝ້, ໄດ້ພົບເຫັນມີສົບຄົນນອນເສຍຊີວິດກາງກອງໄຟ, ເຊິ່ງຈາກຂໍ້ມູນລັກສະນະຂອງສົບທີ່ເສຍຊີວິດເບື້ອງຕົ້ນຄາດວ່າແມ່ນຄົນຕ່າງປະເທດ, ບໍ່ທັນຮູ້ຊັດເຈນວ່າແມ່ນຄົນປະເທດໃດ. ສ່ວນສາເຫດການເສຍຊີວິດທີ່ກອງໄຟນັ້ນ ບໍ່ທັນຮູ້ແນ່ຊັດວ່າຕາຍກ່ອນເຫດໄຟໄໝ້ຫຼືແນວໃດ, ເຊິ່ງທາງເຈົ້າໜ້າທີ່ຈະມີການສອບສວນລາຍລະອຽດຕາມຂັ້ນຕອນຕໍ່ໄປ.